ມາຮອດກະໂດດຕຶ້ມເລີຍ ໃສ່ເລີຍໄດ້ມື້ກີ້ນີ້. ປາ ຂ້ອຍວ່າບໍ່ຟ້າວກ່ອນ ບໍ່ຟ້າວກ່ອນວ່າຊັ້ນ. ໃສ່ຊູສະບູຢູ່ຫະ ຕົບເລີຍເດີໂຕນີ້ເດີ ໃສ່ແຟັບອີ່ຫຍັງຄັກແນ່ເດີ. ຜ້ານີ້ບໍ່? ນັ້ນບໍ່? ໂອເຄ ເອົາ ບາດນີ້ພີ່ນ້ອງເອີຍ ໂອ້ ໂອ້ ແຮງເປັນແຮງ ແຮງເປັນແຮງ ກົດ ກົດ ພີ່ນ້ອງເອີຍ ຄົບຮອບຈັກປີ ເອີຍ ຄົບຮອບ ຄົບຮອບຈັກປີນີ້ ຄົບຮອບຈັກເດືອນເດ້ເນາະ. ບໍ່ຍາວ ພໍດີເດືອນໜຶ່ງ. ໂອ້ ພໍດີເດືອນໜຶ່ງ. 1 ຊົ່ວໂມງ. ໂອ້ ຄັກແນ່ ວ່າມ່ວງ ບັດນີ້ຈັກຊິອອກບໍ່ໄດ້. ຄັກແນ່ອີ່ຫຼີເນາະ. ປຸກໂລດໜ້າຕາເຈົ້ານະ. ບໍ່ແລ້ວ. ເນາະ. ໝົດແລ້ວ. ໝົດແລ້ວ ໃສ ເດ້ ອອກບັດນີ້ນະ ເຮົາຈະ ເຮົາກົດບັດນີ້. ເອົາລາວມາທຳຄວາມສະອາດພີ່ນ້ອງເອີຍເນາະ. ໝຸດ ໂອ້ ວ່າຊູຢູ່ເທິງໄປໄດ້ບໍ່ເນາະ. ຄົນບໍ່ເຄີຍເນາະ ບໍ່ເຄີຍອາບນ້ຳ ຫ່າງເຫີນຈາກນ້ຳຫຼາຍເດືອນພຸ້ນນະ. ເຄີຍເຫັນ ເປັນຜູ້ດຶງອີ່ຫຼີເນາະ. ເຄີຍເຫັນອາບນ້ຳຈັກເທື່ອເດ້. ເຈົ້າກໍບໍ່ເຄີຍບໍ່? ຂະໜາດນ້ອງເພຍ ຂະໜາດນ້ອງເພຍກໍຍັງບໍ່ເຄີຍເຫັນເນາະ. ຕັ້ງແຕ່ເກີດມາແລ້ວ ບໍ່ເຄີຍເຫັນລາວເທື່ອອາບນ້ຳ ແມ່ນບໍ່ນ້ອງເພຍ? ໂອ້ ໄປເບິ່ງສະບູຈົນບໍ່ຢາກເປັນຟອງນີ້ບໍ່? ຮຽບຮ້ອຍບັດນີ້ ແຜລາວກໍຜືນໃຫຍ່ຄັກອີ່ຫຼີເນາະ. ໂພດໂພ ໄປມື້ໃສ່ຢູ່ຖຽງພຸ້ນແຫຼະບາດນີ້. ໂດລິນໂດ. ໂອ້ຍ ຄັກແດ່ດີເນາະ. ພຽງ ໄປຖືໃສ່ນີ້ ຖືໃສ່ ຖືໃສ່ແມ່ ກິນຮູບໃຫ້ພຽງ. ມີອັນ ບໍ່ມີສົ່ງພີ່ນ້ອງເອີຍ. ເອົາ ແລ້ວມື້ໃສ່ຢູ່ຖຽງພຸ້ນແຫຼະ ໄປ. ເອົາ ພີ່ນ້ອງເອີຍ ປ້າ ຄັກແນ່ອີ່ຫຼີບາດນີ້ເນາະ. ອະໄລ ແມ່ນບ່າວຍາວຄົນເກົ່າຢູ່ບໍ່ນີ້ ພີ່ນ້ອງເອີຍ? ເປັນຮ່າງແລ້ວບັດນີ້. ເນາະ ໜາວບໍ່? ອາກາດມັນຄືຮ້ອນຢູ່. ລົງນ້ຳມັນໜາວ. ລົງນ້ຳມັນເຢັນບໍ່? ເນາະ ຕິດຖົງຕິດໄຖໄວ້ເດີ. ຂອບໃຈເດີ. ແສນໜຶ່ງພີ່ນ້ອງເອີຍ ພໍໄດ້ຊື້ນ້ຳຊື້ໃນກິນເນາະ. ແມ່ນ ເຄື່ອງຂອງນັ້ນກະຮັກສາໄວ້ດີໆເດີ. ເກັບໄວ້. ເກັບໄວ້. ນ້ຳກະ ມື້ອື່ນກໍອາບ ອາບຊຸມື້ເດ້ ວ່າເນາະ ວ່າຊິວ່າອາບມື້ນີ້ແລ້ວກໍອີກເດືອນໜຶ່ງຈະອາບກໍບໍ່ໄດ້ເດ້ເນາະ. ແມ່ນ. ອາບຄູ່ມື້. ອາບຊຸມື້ບັດນີ້ເດີ. ໄດ້ເຄື່ອງ ແພງເດ້ຕິ. ກໍດູດີຂຶ້ນທັນທີເລີຍພີ່ນ້ອງເອີຍເນາະ ຫຼັງຈາກທີ່ອາບນ້ຳອາບໃນກະແບບໃດ? ແຕ່ດົນແລ້ວບໍ່? ເອົາ ສະບາຍດີກ່ອນໄປ ສະບາຍດີປ້າລຸງກ່ອນ. ນັ່ງດີໆ ນັ່ງງາມໆ ນີ້ ນັ່ງງາມໆ ຫັ້ນແລ້ວກໍແນມມາກ້ອງໄວ້. ເຈົ້າຊື່ວ່າຈັ່ງໃດເກາະ? ຊື່ອັນ ເຮີ້ຍ ເຈົ້າຊິຢ້ານເຮັດຫຍັງ? ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ. ບໍ່ຕ້ອງອາຍດອກ ບໍ່ຕ້ອງອາຍ. ດຽວວ່າຊິຕື່ມເງິນໃຫ້ເຈົ້າໄປຊື້ເກີບໃຫ້ພໍ່ເດີ. ເຈົ້າຊິໄປຊື້ຢູ່ໃສເກີບນະ? ຊື້ຢູ່ບ້ານດົງ. ຊື້ຢູ່ບ້ານດົງນີ້. ໂອ້ ໂດຍ ເບິ່ງ ດຽວວ່າຊິເອົາໃຫ້ເດີ ວ່າຊິຕື່ມຈະໃຫ້ເດີ. ຄືວ່າເງິນບໍ່ພໍບໍ່? ບໍ່ພໍເກີບບໍ່? ໄດ້ເທົ່າໃດແລ້ວຕອນນີ້? 50. ຕື່ມໃສ່ອີກ ເອົາ ຕື່ມໃສ່ອີກ ຊື້ເກີບເດີ. ເຮັດຈັ່ງໃດເອົາ? ເອົາໂຮມເຂົ້າກັນບັດ ໂຮມເຂົ້າກັນກ່ອນ. ເບິ່ງຢູ່ບັດນີ້ ພໍບໍ່ບັດນີ້ນະ? ພໍ ເອົາໄປຊື້ເກີບເດີ. ໂດຍ. ຈະເຂົ້າໂຮງຮຽນນະບໍ່? ເຂົ້າແລ້ວ. ບໍ່ຜິດໜ້າ ບໍ່ຜິດໜ້າ ບໍ່ຜິດໜ້າໃຜ ບໍ່ຕ້ອງອາຍດອກ ວ່າບໍ່ເຮັດຫຍັງດອກ. ອ້າວ ພີ່ນ້ອງເອີຍເນາະ ບໍ່ຄຳ ເພິ່ນພ້ອມແລ້ວບໍ່? ພ້ອມແລ້ວເດ້. ຄັນແຮງເລີຍຕິ. ເອົາ ບໍ່ ໃຫ້ເພິ່ນຕຽມອັນ ຢາສີຟັນ ຢາສີຟັນໃສ່ຖົງຢາງກັບອັນສະບູ ກັບຊຸດທີ່ເພິ່ນຊິເອົາໄປອັນປ່ຽນນະ. ແພເດ້ຊະ ແພບໍ່ມີບາດນີ້. ເອົາ ຊິປ່ຽນເສື້ອຜ້າໄດ້ຊະບາດນີ້. ຜ້າຫົ່ມ. ຜ້າຫົ່ມກໍໄດ້. ຜ້າຫົ່ມກໍໄດ້. ໂອ້ຍ ໄດ້ແພບໍ່ໄດ້ດອກ ລືມເຮືອນໝູ່ ໄປອາບນ້ຳຢູ່ເຮືອນໝູ່ບໍ່? ມ ເອົາໃສ່ຖົງຢາງນີ້ກໍໄດ້ ຢາສີຟັນ ປ່ຽນເດີເສື້ອຜ້າ ເອົາຜ້າຫົ່ມແລ້ວໄປນັ້ນ ພີ່ນ້ອງເອີຍ ໂອ້ຍເນາະ ທາງນ້ອງເພິ່ນກໍອາຍຢູ່ ອາຍໄດ້ ນັ່ງຄຸຍກັນຢູ່ກິນນີ້ ບໍ່ອາຍກໍຢ່າລະ ໃສ່ ຄຸຍກັບບ່າວກ່ອນ ຄຸຍດີໆ ຄຸຍດີໆ ເບິ່ງວ່າ ບໍ່ໄດ້ຍິນເຈົ້າເວົ້າວ່າຢາກໄປຊື້ເກີບບໍ່? ໂດຍ ລົມກັບບ່າວດີໆແຫຼະ ວ່າຊິປິດໜ້າປິດຕາໄວ້ ປ້າລຸງມັນບໍ່ເຫັນໄດ໋ ຟັງວ່າຊິຖາມ ບໍ່ ເງິນເຈົ້າ ເງິນບໍ່ພໍເທົ່າໃດ ບໍ່ພໍເກີບນະ 50 ອັນນີ້ກໍຄຸຍນຳກັນດີໆແຫຼະ ເຂົາຈັ່ງຊິໄດ້ເງິນໄປຊື້ເກີບ ເຈົ້າບໍ່ໄດ້ຊື້ເກີບບໍ່ ດຽວນີ້ກະ ບໍ່ມີເກີບໃສ່ບໍ່? ມີຢູ່ ເຈົ້າຈະໄປຊື້ເກີບແບບໃດ? ເອົາ ສະບາຍດີກ່ອນໄປ ສະບາຍດີປ້າລຸງກ່ອນ ນັ່ງດີໆ ນັ່ງງາມໆ ນີ້ ນັ່ງງາມໆ ຫັ້ນແລ້ວກໍແນມມາກ້ອງໄວ້ ເຈົ້າຊື່ວ່າຈັ່ງໃດເກາະ? ຊື່ອັນ ເຮີ້ຍ ເຈົ້າຊິຢ້ານເຮັດຫຍັງ? ບໍ່ເປັນຫຍັງດອກລະ ບໍ່ເປັນຫຍັງດອກ ເຈົ້າຊື່ນ້ອງພູພຽງ ໂດຍ ບໍ່ອັນໄວ້ກະຢ່າ ບໍ່ອັນມືໄວ້ກະຢ່າ ບໍ່ຕ້ອງອາຍດອກ ບໍ່ຕ້ອງອາຍ ດຽວວ່າຊິຕື່ມເງິນໃຫ້ເຈົ້າໄປຊື້ເກີບໃຫ້ພໍ່ເດີ ເຈົ້າຈະໄປຊື້ຢູ່ໃສເກີບນະ? ຊື້ຢູ່ບ້ານດົງ ຊື້ຢູ່ບ້ານດົງນີ້ ໂອ້ ໂດຍ ເບິ່ງ ດຽວບ່າວຊິເອົາໃຫ້ເດີ ວ່າຊິຕື່ມຈະໃຫ້ເດີ ແຕ່ວ່າເງິນບໍ່ພໍບໍ່ ບໍ່ພໍເກີບບໍ່? ໄດ້ເທົ່າໃດແລ້ວຕອນນີ້? 50 ຕື່ມໃສ່ອີກ ເອົາຕື່ມໃສ່ອີກ ຊື້ເກີບເດີ ເຮັດຈັ່ງໃດເອົາ? ເອົາໂຮມເຂົ້າກັນບັດ ໂຮມເຂົ້າກັນກ່ອນ ເບິ່ງຢູ່ບັດນີ້ ພໍບໍ່ບັດນີ້ນະ? ພໍ ເອົາໄປຊື້ເກີບເດີ ໂດຍ ຈະເຂົ້າໂຮງຮຽນນະບໍ່? ເຂົ້າແລ້ວ ບໍ່ຜິດໜ້າ ບໍ່ຜິດໜ້າ ບໍ່ຜິດໜ້າໃຜ ບໍ່ຕ້ອງອາຍດອກ ວ່າບໍ່ເຮັດຫຍັງດອກ ເຈົ້າຊິເອົາລົງ ໂອ້ຍ ບໍ່ເປັນຫຍັງ ຊິໄປອາຍຈັ່ງໃດ ຊັ້ນກໍ ໂອ້ຍ ເນາະ ວ່າຊິໄປອາຍ ບໍ່ຕ້ອງອາຍດອກ ເອົາ ເຈົ້າຊື່ເນາະ ອັນນ້ອງຫຍັງເກາະ ກີ້ນີ້ລືມລະ ນ້ອງພູພຽງ ອາຍຸຈັກປີລະ? 13 11 ອາຍຸ 11 ປີ ຮຽນຢູ່ຫ້ອງ ປໍໃດ? ຫ້ອງ ປໍ 4 ໂດຍ ໂອ້ ເຈົ້າຮູ້ຢູ່ບໍ່ ເຈົ້າຮູ້ຢູ່ບໍ່ ອັນ ອ້າຍຍາວນີ້ ເຈົ້າເຄີຍເຫັນລາວຢູ່ບໍ່? ເຈົ້າຮູ້ເພິ່ນຢູ່ບໍ່? ເຈົ້າຮູ້ຈັກເພິ່ນຢູ່ບໍ່? ຮູ້ ເຈົ້າຮູ້ຈັກເລື່ອງລາວຂອງເພິ່ນຢູ່ບໍ່? ບໍ່ປານໃດ ບໍ່ປານໃດ ປົກກະຕິເຈົ້າເຫັນລາວມານີ້ຊຸມື້ບໍ່ ຫຼືວ່າແນວໃດ? ຊຸມື້ ລາວນອນຢູ່ນີ້ບໍ່? ເຮືອນເຈົ້າຢູ່ໃສຊະ? ເຮືອນເຈົ້າອັນແນມເຫັນນີ້ ອັນໂຕນີ້ບໍ່? ໂຕແນມເຫັນ ເຮືອນເດີນາ ນາ ໂອ້ ຜູ້ເພິ່ນຊິໄປອາບນ້ຳໄດ໋ພີ່ນ້ອງເອີຍ ໄປຍ່າງຖ້າບໍ່ຄຳ? ຍ່າງຖ້າ ຍ່າງຖ້າບໍ່? ດຽວຂ້ອຍຍ່າງໄປນຳທາງ ພຸ້ນເລີຍ ຮະ? ພຸ້ນເລີຍ ອັນນີ້ເຫັນນ້ຳຂາວໆນະ ຮະ? ໄປເລີຍແຫຼະເນາະ ໄປເດີຂ້ອຍຍ່າງ ເອົາໂຕໃກ້ໆ ໂຕໃດມັນໃກ້ກໍໄປໂຕນັ້ນ ອັນນີ້ບໍ່? ດຽວຖາມນ້ອງເພິ່ນກ່ອນ ເອົາເງິນໃຫ້ເພິ່ນໄປຊື້ເກີບ ໂດຍ ນ້ອງລາວຢາກໄດ້ເກີບ ດີໃຈບໍ່ຊິໄດ້ເກີບເດ້? ດີໃຈ ເອົາໄປຊື້ເລືອກເບິ່ງເດີ ໂດຍ ຖືວ່ານ້ອງເພິ່ນເວົ້າເປັນຢູ່ ແຕ່ເພິ່ນຍັງອາຍກ້ອງແດ່ພີ່ນ້ອງ ບໍ່ເປັນຫຍັງ ຈື່ບ່າວໄວ້ເດີ ບ່າວແສນ ບໍ່ຕ້ອງຢ້ານບ່າວດອກ ເຈົ້າເຂົ້າໄປເບິ່ງບ່າວ ບໍ່ຕ້ອງຢ້ານດອກເດີ ດຶງກັນໄວ້ແຫຼະ ບາງເທື່ອບ່າວກາຍມາພີ້ພໍໄດ້ແວ່ກິນນ້ຳກິນໃນນຳເດ້ຊະ ບາງເທື່ອ ໂອ້ຍ ອັນ ແວ່ເຮືອນນ້ອງອັນພູພຽງບໍ່ ຮະ ພູຫຍັງກໍກີ້ນີ້ ພູພຽງ ແວ່ເຮືອນນ້ອງພູພຽງກ່ອນນະ ບາງເທື່ອກາຍມານີ້ແວ່ຫຼິ້ນນຳໄດ້ເນາະ ໃຜຊິອາຍກັນເນາະ ອັນ ແລ້ວນ້ອງອັນ ອີຫຍັງເກາະ ບ່າວຍາວນີ້ ລາວນະຢູ່ນີ້ເນາະ ຢູ່ນີ້ນະ ແລ້ວລາວມີພີ່ມີນ້ອງຈັກຄົນເນາະ? ພີ່ນ້ອງລາວ ບໍ່ຮູ້ຄືກັນ ບໍ່ຮູ້ເນາະ ພີ່ນ້ອງວັດສະຄຸນ ອໍ ວັດສະຄຸນ ບ້ານລຳພັນ ອໍ ຢູ່ບ້ານລຳພັນກໍມີ ໂດຍ ອໍ ທ່າມ່ວງກໍມີ ແຕ່ວ່າລາວຢູ່ຜູ້ດຽວເນາະ ໂດຍ ບໍ່ໄດ້ ເພິ່ນກໍຄອບຄົວຂອງເພິ່ນ ເພິ່ນກໍໄປເຮັດວຽກເຮັດງານຂອງເພິ່ນເນາະ ໂດຍ ແລ້ວລາວຢູ່ຜູ້ດຽວ ບັດນີ້ເຂົ້ານ້ຳຈ້ຳປານີ້ ລາວກິນໄປ ລາວໄປກິນໃສແຕ່ລະມື້? ລາວໄປກິນຢູ່ໃສ? ກິນນຳແມ່ເຮົາ ບາງເທື່ອກໍກິນນຳແມ່ເຈົ້າ ໄປຂໍເຂົ້ານຳແມ່ເຈົ້ານີ້ ບາງເທື່ອກໍລາວກໍໄປເອົາຢູ່ວັດບໍ່? ໂອ້ ພີ່ນ້ອງເອີຍເນາະ ເພາະວ່ານ້ອງເພິ່ນກໍຢູ່ໃກ້ກັນເດ້ ເພິ່ນກໍເຫັນ ບາງເທື່ອລາວກໍໄປເອົາອັນ ຢາກກິນເຂົ້າຢູ່ໃກ້ນີ້ເນາະ ຢູ່ນຳເຈົ້ານີ້ ໂດຍ ເປັນພີ່ນ້ອງກັນ. ເປັນພີ່ນ້ອງກັນກັບເຈົ້າບໍ່? ແຕ່ວ່າລາວກໍ ປັດຈຸບັນນີ້ລາວກໍບໍ່ໄດ້ໄປຫາລັກຫາຫຍັງບໍ່? ໂດຍ. ບໍ່ໄດ້ໄປບໍ່? ແນວນັ້ນພີ່ນ້ອງເອີຍ. ລາວກໍໄປໄປມາໆຢູ່ແຖວນີ້ໄດ້ແຕ່ລະມື້ເນາະ. ລາວຫາແນວໄປຂາຍບໍ່? ໂດຍ. ເປັນຫຍັງລະບາດນີ້? ອາຍບໍ່? ອາຍຫຍັງ? ຄຸຍກັນບັກດົນໆ ຍັງມາອາຍກັນລະບາດນີ້. ຄຸຍກັນຢູ່ດີໆ ມາອາຍລະບາດນີ້. ໂອ້ຍ ອາຍເຮັດຫຍັງ? ໄປບໍ່? ໄປນຳບ່າວບໍ່? ໄປເບິ່ງລາວອາບນ້ຳໄປ. ນ້ອງພູພຽງ ເອົາເກີບນີ້ໄດ້ໃສລະ? ອັນນີ້ເກີບອັນນັ້ນ. ຮະ? ເກີບອັນນັ້ນ. ເກີບໝູ່ບໍ່? ໃສ່ຖືມານີ້. ໄປຊະພີ່ນ້ອງເອີຍ ນ້ອງພູພຽງ. ປໍໂຕ ຜູ້ເຫັນແນມເປັນສົ້ນກະມິມຢູ່ນີ້. ໄຫວບໍ່ນີ້? ໄຫວບໍ່ນີ້ນ້ອງ? ຍ່າງໄຫວຢູ່ບໍ່ນີ້? ໄຫວກໍຕ້ອງໄຫວເດ້ເນາະ. ຜູ້ ພີ່ນ້ອງເອີຍ ເພິ່ນຊິໄປອາບນ້ຳໄດ້ນະ. ເບິ່ງ ເອົາໄວ້ດີໆເດີ ເງິນນະເດີ ຢ່າມັນເຫ່ຍເດີ. ບໍ່ໄດ້ຫາຂຸດກະປູຂາຍບໍ່ຊ່ວງນີ້? ເຈົ້າເຄີຍຂຸດກະປູຂາຍຢູ່ບໍ່? ຮະ? ບໍ່ເຄີຍ. ຂຸດຂຽດຂຸດກະປູແລ້ວພີ່ນ້ອງເອີຍເນາະ. ໂອ້ ນ້ຳກໍພໍລາວຈັ່ງບໍ່ຢາກອາບນ້ຳມັນດອກກະນີ້. ຮູ້ແລ້ວບາດນີ້ ຮູ້ສາເຫດລາວບໍ່ຢາກອາບນ້ຳແລ້ວບາດນີ້. ເອີຍ ໄກຢູ່ແລ້ວເນາະ. ໂອ້ ອັນເຮົາແນມວ່າເຫັນນະ ນ້ຳຊຸຍບໍ່ລະ? ນ້ຳທົ່ງບໍ່ນັ້ນນະ? ອໍ ເບິ່ງແດ່ພີ່ນ້ອງ ຢູ່ລາວໄກເນາະ ຜູ້ ຢູ່ລາວໄກ ປ້າໂທ້ ສະເພາະລາວຈັ່ງບໍ່ນັ້ນດອກ. ແມ່ນ ໂທລະສັບ ໂທລະສັບນີ້ ມັນເບິດແບັດຕົວນີ້. ໄປຍ່າງໄປ ຍ່າງໄປ. ຮະ? ໂອ້ຍ ຍັງວ່າອາຍກັນຢູ່ນີ້ ຄຸຍກັນບັກດົນຍັງວ່າອາຍກັນຢູ່. ເຮີ້ຍ ເປັນຫຍັງ ເປັນຫຍັງ ເປັນໃດ? ຫຶ? ເວົ້າໃຫ້ຟັງເບິ່ງຢູ່. ຢາກອາຍ. ໂອ້ໂຫ ເບິ່ງ ເບິ່ງ ມັນກໍກັບໄດ້ຄືກັນເດ້ນີ້ ນີ້ ພີ່ນ້ອງເອີຍເນາະ. ຍັງວ່າອາຍຢູ່ ອາຍໄປຊັ້ງນະເນາະ. ປໍ ໄກດີໄດ໋ພີ່ນ້ອງເອີຍເນາະ. ເອົາ ສະບາຍດີຍາມແລງໆເດີພີ່ນ້ອງເດີເນາະ. ຕອນນີ້ກຳລັງອັນ ໄປເບິ່ງບ່າວຍາວເນາະ ບ່າວຍາວເພິ່ນໄປອາບນ້ຳ ໄປຊື້ເສື້ອຜ້າມາໃຫ້ເພິ່ນໃໝ່ ພາເພິ່ນໄປອາບນ້ຳ ໄປເບິ່ງເພິ່ນອາບນ້ຳພີ່ນ້ອງ. ໃຫ້ເພິ່ນ ຢາກເຫັນເພິ່ນ ຢາກເຫັນເພິ່ນໃສ່ຊຸດໃໝ່ໆງາມໆໃຫ້ເບິ່ງຫັ້ນນະ ກໍເລີຍອັນ ຕາມໄປເບິ່ງພີ່ນ້ອງເອີຍເນາະ. ເພາະວ່າຊື້ເສື້ອຜ້າມາໃຫ້ເພິ່ນໃໝ່ ແລ້ວກໍເອົາສະບູໃຫ້ເພິ່ນອາບນ້ຳອາບໃນສະອາດສະອ້ານເນາະ. ໂອ້ ລົດເຮົາກໍຈອດຢູ່ພຸ້ນພີ່ນ້ອງເອີຍເນາະ ລົດບໍ່ແຊນຈອດຢູ່ພຸ້ນ ແນມເຫັນຢູ່ ແຕ່ວ່າແນມເຫັນຢູ່ພີ່ນ້ອງເອີຍ. ແນມໄປເຫັນຢູ່ເນາະ. ຮະ? ອໍ ໝາກກົກຕານສອງຕົ້ນນະບໍ່ລະ? ໂອ້ ໂດຍ ໂດຍ ໄປຊະພີ່ນ້ອງເອີຍ ດຽວເຮົາຍ່າງໄປຮອດ ດຽວຈັ່ງເບິ່ງນຳກັນອີກເທື່ອໜຶ່ງເນາະ. ອົດບໍ່ທົນທົນບໍ່ໄຫວ ມາຮອດກະໂດດຕຶ້ມເລີຍ ໃສ່ເລີຍໄດ້ເມື່ອກີ້ນີ້. ປາ ໄປວ່າບໍ່ຟ້າວກ່ອນ ບໍ່ຟ້າວກ່ອນວ່າຊັ້ນ. ໃສ່ຊູສະບູຢູ່ຫະ ຕົບເລີຍເດີ ໂຕນີ້ເດີ ໃສ່ແຟັບອີ່ຫຍັງຄັກແນ່ເດີ. ຫານີ້ບໍ່? ນັ້ນບໍ່? ອ້າວ ລາວເອົາເສື້ອໂຕໃດມາໃສ່ ເລືອກເອງລາວບໍ່? ເລືອກເອງລາວ. ເຮັດຈັ່ງໃດກ່ອນ ເຮັດຈັ່ງໃດກ່ອນ ສະຜົມກ່ອນກໍໄດ້ ສະຜົມມາກ່ອນ. ໃຫ້ລາວສະຜົມກ່ອນພີ່ນ້ອງເອີຍ. ຂ້ອຍວ່າບໍ່ແປກດອກ ຫຼືວ່າມັນໄກແລ້ວຫວາ? ຮະ? ມາອາບນ້ຳ ເນາະ. ໂອ້ຍ ມັນກໍໄກດີນີ້ ໄກ ເພາະລາວຈະມາອາບນ້ຳບໍ່ຢູ່. ມັນກໍໄກໂພດນີ້ ເຂົາວ່າໄກໄປຊີ້ກະ ຫ້ວຍ ຢາກແຄະຢູ່ເດ້ຕິ. ໜອງໃຜອັນນີ້ນະ ໜອງນາໃຜນີ້? ບໍ່ໄດ້ອາບນ້ຳຫຼາຍປີແລ້ວ ປາກໍເພິ່ນຕຸຍເດ້ ລົງໄປພຸງລຶງ. ແກະໄດ້ບໍ່? ໝຸນໆໆເດີ. ເອົາບໍ່ໝຸນອັນນັ້ນມັນກ່ອນ ແລ້ວຊິຕີໄດ້. ໝຸນໆກ່ອນ ໝຸນເອົາ. ເອີຍ ກໍມັນແຕກຕົວນີ້ ໝຸນໄປໜ້າ. ໂອເຄ ເອົາ ບາດນີ້ພີ່ນ້ອງເອີຍ ໂອ້ ໂອ້ ແຮງເປັນແຮງ ແຮງເປັນແຮງ ກົດ ກົດ ພີ່ນ້ອງເອີຍ ຄົບຮອບຈັກປີ ເອີຍ ຄົບຮອບ ຄົບຮອບຈັກປີນີ້ ກໍຄົບຮອບຈັກເດືອນເດ້ເນາະ ບໍ່ຍາວ ພໍດີເດືອນໜຶ່ງ ໂອ້ ພໍດີເດືອນໜຶ່ງ 1 ຊົ່ວໂມງ ໂອ້ ຄັກແນ່ ວ່າບັດນີ້ຈັກຊິອອກບໍ່ໄດ້ ຄັກແນ່ອີ່ຫຼີເນາະ ໜ້າຕາເຈົ້ານະ ຄືຊິເບົາ ຄືຊິເບົາຢູ່ດອກມື້ແລງນີ້ເນາະ ເດືອນໜຶ່ງ ເດືອນໜຶ່ງ ນ້ອງພຽງເດ້ ນ້ອງພຽງເຄີຍຢູ່ ເຄີຍບໍ່ໄດ້ອາບນ້ຳດົນປານນີ້ຢູ່ບໍ່? ບໍ່ເຄີຍໄດ້ ຄູ່ມື້ ແມ່ນບໍ່? ມັນຕິດໜີ້ຊ່ວງມັນໜາວເຍາະ ຊ່ວງໜາວຕິດໜີ້ຢູ່ບໍ່? ບໍ່ເຄີຍບໍ່? ອາບຊຸມື້ບໍ່? ອໍ ໂຕ ພີ່ນ້ອງ ຄືຊິເບົາໄປໄດ້ເຕີບຢູ່ດອກບາດນີ້ເນາະ ຍາດກັນຊື້ຫັ້ນໝາກມ່ວງບາດ ຢ້ານແຕ່ລູກຄ້າຍາດກັນຊື້ຫັ້ນໝາກມ່ວງ ບໍ່ຄັກແນ່ດີແລ້ວ ຂ້ອຍວ່າ ມື້ໃດເບິດມື້ນັ້ນແຫຼະ ຢ້ານຢູ່ ຢ້ານຜູ້ຄ້າ ຢ້ານຜູ້ຄ້າຍາດກັນຊື້ຢູ່ໃດ໋ ຢ້ານແຕ່ຫາມ່ວງຂາຍຍາກພຸ້ນແຫຼະ ເນາະ ໝົດແລ້ວ ໝົດແລ້ວ ໃສ ເດ້ ອໍ ໂທ້ ເບົາປານຫຍັງ? ເບົາບໍ່? ໂດຍ ສະບູ ສະບູບາດນີ້ ສູ້ເລີຍ ຄາເສື້ອຜ້າເລີຍ ໂອ້ຍ ເນາະ ຕົວທີ່ຊອບຜ້າຫົ່ມ ວາງເລີຍ ສູ້ເລີຍ ຄົງຊິມີແຮງຄົວຢູ່ດອກລາວບາດນີ້ ໂທ້ ຄົວເລີຍບໍ່? ເອົ້າເວີຍ ໝົດກໍແລ້ວ ມັນຊິເປັນໄປຊັ້ນເລີຍບາດນີ້ນະ ມັນປົດລັອກເລີຍ ມັນບໍ່ອອກ ແມ່ນ ມັນປົດລັອກກໍເລີຍບໍ່ອອກບາດນີ້ນະ ຕ້ອງໃຫ້ເຮົາກົດບາດນີ້ ເອົາລາວມາທຳຄວາມສະອາດພີ່ນ້ອງເອີຍເນາະ ໝຸນ ໂອ້ ວ່າຊູຢູ່ເທິງໄປໄດ້ບໍ່ເນາະ ຄົນບໍ່ເຄີຍເນາະ ບໍ່ເຄີຍອາບນ້ຳ ຫ່າງເຫີນຈາກນ້ຳຫຼາຍເດືອນພຸ້ນນະ ເຄີຍເຫັນ ເປັນປະເດັນອີ່ຫຼີເນາະ ເຄີຍເຫັນອາບນ້ຳຈັກເທື່ອ ເຈົ້າກໍບໍ່ເຄີຍບໍ່? ຂະໜາດນ້ອງພຽງ ຂະໜາດນ້ອງພຽງກໍຍັງບໍ່ເຄີຍເຫັນເນາະ ພຽງຕັ້ງແຕ່ເກີດມາແລ້ວ ບໍ່ເຄີຍເຫັນລາວເທື່ອອາບນ້ຳ ແມ່ນບໍ່ນ້ອງພຽງ? ໂອ້ ເຄີຍເບິ່ງສະບູຈົນບໍ່ຢາກເປັນຟອງນີ້ບໍ່? ເນາະ ນ້ອງພຽງເນາະ ອຸບໃສ່ມືກ່ອນ ໃຫ້ມັນເປັນຟອງກ່ອນ ສະບູຈົນບໍ່ຢາກເປັນຟອງ ເຢັນເລີຍເນາະ ເປັນສີເນາະ ໂອ້ ຄັກແນ່ດີພີ່ນ້ອງເອີຍ ສະບູຈົນບໍ່ຢາກເປັນຟອງນີ້ເບິ່ງແດ່ ສີ ເຈົ້າກໍບໍ່ໄດ້ບໍ່ດີເນາະ ເຈົ້າກໍເນາະ ໄກແລ້ວວະ ຄືບໍ່ເອົາແພັບມາໃສ່ ເທີ່ยวມາບັດໜຶ່ງຈົນຫອບ ຈົນຢາກກິນນ້ຳ ໂອ້ ເອົາ ເອີຍ ພີ່ນ້ອງ ລາວເຫັນແລ້ວບາດນີ້ ປໍ ສະບູຈົນບໍ່ຢາກເປັນຟອງ ອອກສີ ອອກສີເລີຍບາດນີ້ ອອກສີເລີຍ ສີເລີຍ ໂອ້ຍ ພີ່ນ້ອງເອີຍ ຄັກແນ່ອີ່ຫຼີເນາະ ອອກສີເລີຍ ຄັນເຮົາອາບມັນກໍກ້ຽງກໍກ້ອຍເດ້ອັນນັ້ນເນາະ ມີລາຍພ້ອມເດ້ ບໍ່ແມ່ນວ່າມັນສະບູເປັນຟອງໃດພີ່ນ້ອງເອີຍເນາະ ມີລາຍເດ້ ລາຍເພິ່ນເທ່ ມີລາຍອີກ ໃສ່ຮອດລາຍເນາະ ບໍ່ທຳມະດາພີ່ນ້ອງເອີຍ ປ້າ ຄືຊິເບົາໂຕເຕີບຢູ່ດອກບາດນີ້ເນາະ ມີແຮງຢູ່ບໍ່? ໂດຍ ຕອນນີ້ໜາວ ໜາວ ຮະ? ໜາວບໍ່? ໂດຍ ໜາວແລ້ວເດ້ ເລີ່ມໜາວແລ້ວ ເລີ່ມໜາວບໍ່? ເຮົາຕ້ອງຊູກະໂຕ ມີແຕ່ວ່າເຈົ້າໃຫ້ລາວແກ້ເສື້ອໃຫ້ຫຍັງອອກ ແລ້ວກະໃຫ້ລາວຊູແບບໃສ່ກະໂຕເລີຍບາດນີ້ນະ ເຮົາບໍ່ຕ້ອງຖ່າຍເອົາບາດນີ້ຕອນນັ້ນນະ ໄປໆ ໃຫ້ເພິ່ນອາບ ໄວ້ກ່ອນເນາະ ຮຽບຮ້ອຍບາດນີ້ ແພລາວກໍຜືນໃຫຍ່ຄັກອີ່ຫຼີເນາະ ໂພດໂພ ໄປ ມື້ໃສ່ຢູ່ຖຽງພຸ້ນແຫຼະບາດນີ້ ໂອ້ຍ ຄັກແດ່ດີເນາະ ພຽງ ໄປຖືໃສ່ແດ່ ຖື ຖືຊ່ອຍໄດ້ໄໝ? ກິນຮູບພຽງ ເຮົາມາຕໍ່ກັນຢູ່ຖຽງພຸ້ນແຫຼະ ເນາະ ເອົາເສື້ອມາບັດບໍ່ມີອັນ ບໍ່ມີສົ້ງພີ່ນ້ອງເອີຍ ເອົາ ແລ້ວມື້ໃສ່ຢູ່ຖຽງພຸ້ນແຫຼະ ໄປ ແມ່ນຊິອາບແຕ່ມື້ນີ້ເດ້ເນາະ ອາບມື້ນີ້ ອາບມື້ນີ້ ເດືອນໜ້າຈັ່ງອາບຕໍ່ ພໍແຮງເດ້ເນາະ ບໍ່ໄຫວເດ້ເບາະ ຕ້ອງອາບຊຸມື້ເດ້ເບາະ ອາກາດຮ້ອນຢູ່. ອາບອີກ ວັນນີ້ເດືອນໜ້າຍັງອາບ ມັນກໍໂອ້ເນາະ ກິນສຸນຄືເກົ່າແລ້ວເບາະ. ເອົາ ພີ່ນ້ອງເອີຍ ປ້າ ຄັກແນ່ອີ່ຫຼີບາດນີ້ເນາະ. ອະໄລ ແມ່ນບ່າວຍາວຄົນເກົ່າຢູ່ບໍ່ນີ້ ພີ່ນ້ອງເອີຍ? ເປັນຮ່າງແລ້ວບັດນີ້. ເນາະ ໜາວບໍ່? ອາກາດມັນຄືຮ້ອນຢູ່. ລົງນ້ຳມັນໜາວ. ເອີ ລົງນ້ຳມັນເຢັນບໍ່? ຈັກໜ່ອຍກະ ມັນກະປົກກະຕິເນາະ. ປ້າ ພີ່ນ້ອງເອີຍ ລາວພໍດີເລີຍ ສົ່ງກັນເນາະ. ເປະເລີຍ. ໃຊ້ລອງດຶງອີກຢູ່ ດຶງລົງຢູ່ ອັນ ບໍ່ ອັນ ເສື້ອ ໃຫ້ມັນແຈະຕິ ເສື້ອກໍພໍດີເນາະ. ເກີບເດ້ ຄືບໍ່ໃສ່ເລີຍ. ເອີ ເກີບ ເອີ ຢ່າດອກ ເກີບ ເກີບ ໂອ້ຍ ລໍແລ້ວບາດນີ້ເນາະ. ສຸດຍອດແລ້ວ. ຈັກວ່າຜູ້ສາວຊິເລີ່ມຖາມໄປຈັກບາດນີ້ເນາະ. ລູກຄ້າຍາກກັນຊື້. ເອົາໄປຊິ ໄປຂາຍເຄື່ອງຂາຍຂອງກໍຂາຍໄດ້ບໍ່ເນາະ. ກໍຊິມີຄົນຊື້ຊ່ອຍຫຼາຍຢູ່ດອກ ຂ້ອຍວ່າ. ອີ່ໂຕນເດ້ ຊື້ເຂົ້າຊື້ນ້ຳກິນແມ່ນບໍ່ລະ? ແມ່ນແຫຼະ. ໂຕ ພີ່ນ້ອງເອີຍເນາະ ດີໃຈນຳເພິ່ນແລ້ວມື້ນີ້ເນາະ. ແມ່ນ. ຄັກໆໆ ພີ່ນ້ອງເອີຍ ບາດນີ້ ມາ ດຽວຊິເອົາເງິນໃຫ້ເພິ່ນຕິດຖົງຕິດໄຖໄວ້ກ່ອນ. ເລັກໆນ້ອຍໆ ພີ່ນ້ອງ ເຮົາກໍ ບໍ່ໄດ້ໃຊ້ເນາະ. ບໍ່ໄດ້ໃຊ້ໄດ້ສອຍແລ້ວ. ເນາະ ນ້ອງພຽງ. ເນາະ ຕິດຖົງຕິດໄຖໄວ້ເດີ. ຂອບໃຈເດີ. ແສນໜຶ່ງ ພີ່ນ້ອງເອີຍ ພໍໄດ້ຊື້ນ້ຳຊື້ໃນກິນເນາະ. ແມ່ນ. ເຄື່ອງຂອງນັ້ນກະຮັກສາໄວ້ດີໆເດີ. ເກັບໄວ້. ເກັບໄວ້. ນ້ຳກະມື້ອື່ນກໍອາບ ອາບຊຸມື້ໄດ້ບໍ່ເນາະ. ບໍ່ວ່າອາບມື້ນີ້ແລ້ວກໍອີກເດືອນໜຶ່ງຈະອາບກໍບໍ່ໄດ້ເດ້ເນາະ. ແມ່ນ. ອາບຊຸມື້. ອາບຊຸມື້ບັດນີ້ເດີ. ໃສ່ເຄື່ອງ ແພງເດ້ຕິ. ກະດູດີຂຶ້ນທັນທີເລີຍພີ່ນ້ອງເອີຍເນາະ ຫຼັງຈາກທີ່ອາບນ້ຳອາບໃນກະ ມັນກະຊິບໍ່ຄັນບໍ່ຫຍັງຊີ້ນະ. ແມ່ນແຫຼະ. ເຮົາໄດ້ສູບສະບູອີ່ຫຍັງແດ່ ໂອເຄແລ້ວບາດນີ້ເນາະ. ໂດຍ ໄປຊະ ມີແຕ່ວ່າທາງບ່າວແສນຊິພາກັນກັບກ່ອນເດີ. ແມ່ນ. ໂດຍ ຂໍໃຈດີ. ເບິ່ງແຍງເອົາແຫຼະ ເຄື່ອງຂອງກໍຈັດແຈງເອົາເດີ. ເອົາແນ່ເນາະ. ມຸ້ງຫຍັງໆ ກໍເຈົ້າຈັດແຈງເອົາ. ໂດຍ. ເບິ່ງເອົາແຫຼະ ເນາະ. ເຄື່ອງເຂົ້າຂອງກໍຄືເວົ້າແຫຼະພີ່ນ້ອງເອີຍ ຄືບ່າວແສນບອກແຫຼະ ມີແຕ່ວ່າຢ່າເອົາໄປຂາຍເດີ ເອົາໄວ້ຢູ່ໄວ້ກິນເຈົ້າເອງຫັ້ນແຫຼະ. ໂດຍ. ເພາະວ່າທາງຜູ້ໃຫຍ່ເພິ່ນເຫັນກໍເພິ່ນກໍອີ່ຕົນເຈົ້າຫັ້ນແຫຼະ ຢາກ ເວົ້າງ່າຍໆ ເພິ່ນຕັ້ງໃຈ. ເພິ່ນຕັ້ງໃຈຢາກຊ່ອຍ ເຮົາກໍບໍ່ເຮັດໃຫ້ເພິ່ນຜິດຫວັງເນາະ. ແມ່ນ. ເພາະວ່າຄືເວົ້າແຫຼະພີ່ນ້ອງ ທາງບ້ານທາງເມືອງເພິ່ນກໍຮູ້ເບິດເນາະ ຮູ້ເບິດເຈົ້ານະ. ຂ້ອຍໄປຖາມຢູ່ທາງບ້ານນີ້ເພິ່ນຮູ້ເຈົ້າເບິດ. ຖ້າວ່າເຮັດອັນໃດທີ່ວ່າມັນບໍ່ຖືກບໍ່ຕ້ອງ ເພິ່ນທາງບ້ານທາງເມືອງເພິ່ນກໍຊິບອກ ແມ່ນ ຊິວ່ານະ ວ່າເປັນຈັ່ງໃດຈັ່ງໃດຊີ້ນະ. ເພາະວ່າທາງບ້ານເພິ່ນກໍຮູ້ ຕ້ອງຮູ້ດີຢູ່ແລ້ວ ແມ່ນ ພີ່ນ້ອງເນາະ ຄົນໃນບ້ານນະນະ. ເພາະວ່າຂ້ອຍກໍໄປຖາມເບິ່ງແລ້ວເນາະ ທາງບ້ານທາງເມືອງ ເພິ່ນກໍວ່າ ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ມີປະຫວັດຄືເຈົ້າເວົ້າຫັ້ນແຫຼະ ຄືເຈົ້າເວົ້າສູ່ຟັງກີ້ນີ້ແຫຼະ. ແຕ່ວ່າເລື່ອງລັກ ອັນລັກເລັກຂະໂມຍນ້ອຍອີ່ຫຍັງກໍຄືເພິ່ນເວົ້ານັ້ນກະນັ້ນຢູ່ ແຕ່ວ່າບາງຄົນກໍວ່າ ເພິ່ນກະ ເຮົາບໍ່ມີຊີ້ນະ ເຮົາບໍ່ມີ ເຮົາກະຈຳເປັນຊີ້ນະ ຈັກຊິກິນໃສວ່າຊັ້ນຊະເນາະ. ແມ່ນ ແຕ່ວ່າຕອນນີ້ຕໍ່ໄປກະ ເຮົາກໍບໍ່ຕ້ອງເຮັດເນາະ. ແມ່ນ ມັນບໍ່ດີ ເຮົາກໍບໍ່ຕ້ອງເຮັດພີ່ນ້ອງເອີຍ. ໄດ້ເດີນ້ອງເດີ. ເນາະ ເພິ່ນກໍບອກ ເພິ່ນກໍສອນ. ໂອ້ ຄັກແດ່ ຄັກແດ່ ເສື້ອລາວງາມແລ້ວບາດນີ້ ເຂົ້າກັນເລີຍ ດີໃຈນຳເດີນ້ອງເດີ. ເອົາ ຜູ້ສົ່ງກໍ ໂອ້ຍ ພໍດີເລີຍນະ ສົ່ງທະຫານຄັກແນ່ ສົ່ງລາຍທະຫານ. ອັນນັ້ນແຫຼະເຈົ້າ ຕົວແນມເຫັນຕິ ຊື້ມາກໍເປະເລີຍ. ຄັກແນ່ດີ. ເອົາ ຢູ່ດີມີແຮງເດີນ້ອງເດີ ອຳລາໄປກ່ອນ. ສະບາຍດີ. ໂດຍ ສະບາຍດີ. ເນາະ.